ເປັນສາວງາມ ໃຫ້ມາເຮັດວຽກທຸລະຕ່າງໆໄດ້ ຈົນເທົ່າທຸກວັນນີ້ ໃຫ້ມາເຮັດວຽກທຸລະຕ່າງໆໄດ້ ຈົນເທົ່າທຸກວັນນີ້. ນະຄອນຫຼວງວຽງຈັນ ຫວນຄືນມູນເຊື້ອວັນສ້າງຕັ້ງພັກ ຢູ່ສະຖານທີ່ເປີດກອງປະຊຸມພັກແຄວ້ນລາວຄັ້ງທຳອິດ. ນະຄອນຫຼວງວຽງຈັນ ຈັດພິທີປາຖະກະຖາຫວນຄືນມູນເຊື້ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ 22 ມີນາ 1955 ຫາ 22 ມີນາ 2025 ຂຶ້ນ ຢູ່ບ້ານດອນຊິງຊູ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍການປາຖະກະຖາຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍພັນລະຍາ, ບັນດາການນຳນະຄອນຫຼວງວຽງຈັນ, ການນຳເມືອງສີໂຄດຕະບອງ, ພະແນກ, ອົງການທຽບເທົ່າພະແນກຂັ້ນນະຄອນຫຼວງວຽງຈັນ, ອຳນາດການປົກຄອງ ແລະ ປະຊາຊົນດອນຊິງຊູເຂົ້າຮ່ວມ. ການປາຖະກະຖາໃນຄັ້ງນີ້ ເພື່ອຫວນຄືນປະຫວັດຄວາມເປັນມາ, ມູນເຊື້ອ, ຜົນງານການນຳພາ ແລະ ສະເຫຼີມສະຫຼອງວັນສ້າງຕັ້ງພັກຄົບຮອບ 70 ປີ ໃຫ້ມີຄວາມໝາຍອັນເລິກເຊິ່ງ ແລະ ເຕັມໄປດ້ວຍບັນຍາກາດທີ່ເບີກບານ ແລະ ສະແດງເຖິງນ້ຳໃຈຟົດຟື້ນປະຕິວັດໃນທົ່ວນະຄອນຫຼວງວຽງຈັນ, ຍົກສູງອິດທິພົນຂອງພັກ, ຄວາມຮັບຜິດຊອບຂອງຄະນະພັກທຸກຂັ້ນ ແລະ ຄວາມບຸກບືນສູ້ຊົນຂອງພະນັກງານຫຼັກແຫຼ່ງຂັ້ນນະຄອນຫຼວງວຽງຈັນ, ເມືອງ ແລະ ບ້ານ ໃນການສືບຕໍ່ພາລະກິດປົກປັກຮັກສາ, ສ້າງສາ ແລະ ພັດທະນານະຄອນຫຼວງວຽງຈັນໃນໄລຍະໃໝ່, ຍູ້ແຮງການຈັດຕັ້ງຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງເລິກເຊິ່ງຮອບດ້ານໃນການນຳພາຂອງພັກ ກໍຄືການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ຕິດພັນກັບມະຕິກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກນະຄອນຫຼວງວຽງຈັນ, ແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 9 ຂອງນະຄອນຫຼວງວຽງຈັນໃນໄລຍະທ້າຍສະໄໝ, ຕິດພັນກັບການສະເຫຼີມສະຫຼອງສາມວັນປະຫວັດສາດຂອງພັກຂອງຊາດ, ຂະບວນການແຂ່ງຂັນຮັກຊາດ ແລະ ພັດທະນາ ແລະ ການກະກຽມຄວາມພ້ອມ ໃຫ້ການກະກຽມດຳເນີນກອງປະຊຸມໃຫຍ່ຜູ້ແທນຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຂອງພັກຄັ້ງທີ 12 ໃນປີ 2015. ໂອກາດນີ້ ສະຫາຍ ອະນຸພາບ ຕຸນາລົມ ກໍໄດ້ຍົກໃຫ້ເຫັນປະຫວັດຄວາມເປັນມາ, ມູນເຊື້ອ ແລະ ຜົນງານການນຳພາຂອງພັກປະຊາຊົນປະຕິວັດລາວ ໃນການນຳພາປວງຊົນລາວທັງຊາດ ຕໍ່ສູ້ຕ້ານການຮຸກຮານຂອງພວກລ່າເມືອງຂຶ້ນແບບເກົ່າ ແລະ ແບບໃໝ່, ຜົນງານໃນການນຳພາປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະຜ່ານມາ, ຊຶ່ງເປັນທິດຊີ້ເຍືອງທາງໃຫ້ສະມາຊິກພັກ, ພະນັກງານຫຼັກແຫຼ່ງ ສືບຕໍ່ສຶກສາອົບຮົມນ້ຳໃຈບຸກບືນປະຕິວັດ, ຄວາມກະຕັນຍູຮູ້ບຸນຄຸນ ແລະ ຮ່ຳຮຽນເອົາແບບຢ່າງຄຸນສົມບັດສິນທຳປະຕິວັດຂອງບັນດາຜູ້ນຳຮຸ່ນກ່ອນ ທີ່ມີຄວາມເສຍສະຫຼະຊີວິດ ແລະ ເລືອດເນື້ອເຫື່ອແຮງ ເພື່ອປະກອບສ່ວນໃນພາລະກິດຕໍ່ສູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຍົກໃຫ້ເຫັນສະຖານທີ່ທີ່ອົງຄະນະພັກເປີດກອງປະຊຸມພັກແຄວ້ນລາວຄັ້ງທຳອິດຢູ່ດອນຊິງຊູ ປີ 1934. ພ້ອມນີ້, ສະຫາຍຍັງໄດ້ເນັ້ນໃຫ້ອຳນາດການປົກຄອງເມືອງສີໂຄດຕະບອງ ສ້າງອະນຸສອນສະຖານ ເພື່ອເປັນບ່ອນສຶກສາຮຽນຮູ້ປະຫວັດສາດ ກໍຄືປະຫວັດຄວາມເປັນມາຂອງພັກປະຊາຊົນປະຕິວັດລາວ ຕິດພັນກັບການທ່ອງທ່ຽວປະຫວັດສາດ, ການປະຕິວັດ ແລະ ທຳມະຊາດ ເພື່ອເຮັດໃຫ້ປະຊາຊົນລາວບັນດາເຜົ່າ ແລະ ນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ທີ່ມາທ່ຽວຊົມບ້ານດອນຊິງຊູ ໄດ້ຮູ້ປະຫວັດຄວາມເປັນມາຂອງພັກ. ຈາກນັ້ນ, ຜູ້ເຂົ້າຮ່ວມຍັງໄດ້ຢ້ຽມຢາມຈຸດເປີດກອງປະຊຸມພັກແຄວ້ນລາວຄັ້ງທຳອິດ ຢູ່ບ້ານດອນຊິງຊູ ແລະ ຢ້ຽມຢາມກອງຮ້ອຍຊາຍແດນຕື່ມອີກ.